ສະບາຍດີພີ່ນ້ອງ ແລະ FC ທັງຫຼາຍ. ອັນນີ້ກໍແມ່ນຕອນເຊົ້າໆເດີ ນີ້ 5 ໂມງເຊົ້າ 5 ໂມງເຊົ້ານີ້ກໍມາແວ່ພະເຄື່ອງກ່ອນ ກ່ອນຊິອອກໄປລັດເທັກຊັສນັ້ນເອງນະພີ່ນ້ອງເນາະ. ນີ້ກໍພະເຄື່ອງໃຫ້ລູກຄ້າ FC ກ່ອນ ກໍຄຽວມາປ້ອນ ໄປສະນີນີ້ມາປ້ອນໄດ້ຕະຫຼອດເດີພີ່ນ້ອງເດີ ແບບວ່າບໍ່ວ່ານອກໂມງການອີ່ຫຍັງກໍປ້ອນເອົາໄວ້ນີ້ ແລ້ວມັນກໍຈະປະໄວ້ນີ້ຫັ້ນແຫຼະ. ຖ້າເຮົາແພັກເຄື່ອງ ເຮົາມີເລເບວຕິດຮຽບຮ້ອຍ ຈ່າຍເງິນຮຽບຮ້ອຍທາງອອນລາຍແລ້ວ ເຮົາກໍສາມາດມາປ້ອນໄວ້ເລີຍ. ຫຼັງຈາກນັ້ນພວກເຮົາກໍເດີນທາງຕໍ່. ຕອນນີ້ກໍຍັງເຊົ້າມືດຢູ່ ທີ່ນີ້ຄືທີ່ເຫັນນີ້ລະພີ່ນ້ອງ ອອກແຕ່ເຊົ້າ ເພາະວ່າໄປງານປີໃໝ່ ຫຼື ຂອງຊົນເຜົ່າຂະມຸຢູ່ລັດເທັກຊັສນັ້ນເອງເນາະ. ຫຼັງຈາກນັ້ນເຮົາກໍຊິມາຜ່ານລັດ ແລ້ວກໍຊິມາຜ່ານລັດແອຣິໂຊນາກ່ອນເດີພີ່ນ້ອງເດີ. ແລ້ວຕໍ່ມາກໍຈັ່ງມາຮອດລັດນິວເມັກຊິໂກນັ້ນເອງ. ນີ້ກໍມາເຊົ່າຢູ່ແຖວໆນີ້ແຫຼະ ບໍ່ແມ່ນງ່າຍ ກ່ອນຊິມາຮອດໃຊ້ເວລາ 20 ປາຍຊົ່ວໂມງ ຫຼາຍໆ 20 ປາຍເທົ່າໃດ 26 27 ຊົ່ວໂມງ ປະມານນີ້ລະພີ່ນ້ອງ. ກະຊິມາແຈ້ງຢູ່ແຖວອາຣິໂຊນາກ່ອນນີ້ເນາະ ແລ້ວເຮົາກໍຊິແບບບໍ່ໄດ້ນອນເລີຍນະ ບໍ່ໄດ້ພັກເລີຍ ເພາະຢ້ານບໍ່ທັນເດ້ ເພາະວ່າທີ່ຈິງວ່າຊິອອກແຕ່ວັນພະຫັດ ສຸດທ້າຍພະເອກກໍບໍ່ສະບາຍ ເປັນໄຂ້ຫວັດໜ້ອຍໜຶ່ງ ກໍເລີຍພັກກິນຢາກ່ອນ ກໍເລີຍມາອອກຕອນສຸກ ວັນສຸກ ວັນສຸກຕອນ 5 ໂມງ ຄືທີ່ເຫັນນີ້ແຫຼະ ວັນສຸກຕອນເຊົ້າ ເພາະວ່າງານເຂົາກໍຈະເປັນວັນເສົາຕອນແລງເນາະ ກໍແມ່ນເກືອບບໍ່ທັນພີ່ນ້ອງ ເກືອບບໍ່ທັນງານ. ທີ່ຈິງງານນັ້ນນະ ເພິ່ນກໍຈັດແບບວ່າເລີ່ມແຕ່ຕອນ 12 ໂມງ 1 ໂມງຕອນທ່ຽງພຸ້ນໄປຫັ້ນລະ ຈົນຮອດ 11 ໂມງກາງຄືນ ແຕ່ຈະມີພິທີຕ່າງໆຂອງເຂົາເຈົ້າຫັ້ນແຫຼະ. ແຕ່ວ່າສາວແຍງໄປຊ້າ ກໍໄປເລີ່ມໄປແຕ່ທັນງານຕອນແລງວ່າຊັ້ນນະ. ທີ່ປະມານນີ້ກໍໄປກັນສອງຄົນ ເອົາເຂົ້າເອົາອາຫານການກິນຂຶ້ນລົດໄປ ກໍກິນຢູ່ໃນລົດໄປແບບບໍ່ຊັກຊ້າເລີຍພີ່ນ້ອງ. ຢາກນອນແຮງໆ ກໍຈອດແບບຢູ່ແບບປ້ຳນ້ຳມັນອີ່ຫຍັງ ນອນແບບປະມານຊົ່ວໂມງໜຶ່ງ 2 ຊົ່ວໂມງ ຫຼັບຫຍິບນີ້ ແລ້ວກໍໄປຕໍ່ປະມານນີ້ນະພີ່ນ້ອງ ແບບບໍ່ໄດ້ເຊົາ. ແຕ່ພວກເຮົາກໍບໍ່ໄດ້ຂີ່ໄວຫຼາຍ ທຳມະດາ. ຫຼັງຈາກນັ້ນກໍແມ່ນວ່າ ກຽມມາຮອດລັດເທັກຊັສລະປະມານນີ້ລະພີ່ນ້ອງ ຕອນເຊົ້າໆຂອງວັນເສົາ ອັນນີ້ແມ່ນຕອນເຊົ້າຂອງວັນເສົາແລ້ວນີ້ນະ. ແລ້ວກໍຕອນເຊົ້ານີ້ເມກໝອກກຸມເລີຍພີ່ນ້ອງ. ເສັ້ນທາງໂຕນີ້ແມ່ນມາຮອດລັດເທັກຊັສນີ້ ຈະເຫັນແບບວ່າໝາກປິ່ນໂຕນີ້ນະ ແຕ່ສາວແຍງເຄີຍເຫັນມາຫຼາຍເທື່ອແລ້ວ ແຕ່ວ່າບໍ່ເຄີຍຮູ້ວ່າມັນປິ່ນເພື່ອອີ່ຫຍັງຈັ່ງຊີ້ນະ ຄິດວ່າເຂົາເຮັດໃຫ້ງາມບໍ. ທີ່ຈິງແມ່ນເຂົາປັ່ນໄຟ ກະແສໄຟຟ້ານັ້ນເອງພີ່ນ້ອງ. ສາວແຍງກໍເຫັນມາແຕ່ດົນແລ້ວ ແຕ່ບໍ່ເຄີຍຖາມຜູ້ໃດ ແລ້ວກໍບໍ່ເຄີຍຮູ້ວ່າມັນແມ່ນອີ່ຫຍັງ ເຮັດເພື່ອອີ່ຫຍັງຈັ່ງຊີ້ເນາະ. ແຕ່ວ່າສາວແຍງຫຼັງໆນີ້ ສາວແຍງກໍຮູ້ ມາຖາມພະເອກວ່າ ເຂົາເຮັດຫຍັງ ເຮັດຫຍັງ ແລ້ວອະທິບາຍໃຫ້ຟັງວ່າ ອັນນີ້ເພິ່ນປັ່ນກະແສໄຟຟ້າເອົາໄວ້ໃຊ້ຫັ້ນນະ. ກໍປັ່ນຢູ່ນີ້ ຄືມັນຫຼາຍອີ່ຫຼີພີ່ນ້ອງ ຈົນ ໂອ້ຍ ຂີ່ຈົນເປັນຊົ່ວໂມງກໍຍັງບໍ່ສຸດຫັ້ນນະ ມັນຫຼາຍ. ຫຼັງຈາກນັ້ນກໍມາຮອດລັດເທັກຊັສ ລຽບຮ້ອຍພີ່ນ້ອງ ມາຮອດກຽມເຂົ້າເມືອງຟອດເວີດແລ້ວ ຝົນຕົກຕະຫຼອດທາງເລີຍ. ຊົ່ວໄລຍະທາງທີ່ເຂົ້າມານີ້ຝົນຕົກ ຈົນມາຮອດເມືອງນີ້ນີ້ ທີ່ພວກແຍງຊິມາພັກເຊົານີ້ ກໍຄືແບບວ່າຝົນແຮງອີ່ຫຼີພີ່ນ້ອງ ຈົນວ່າໄປເລາະໄປງານກໍຍັງຝົນຢູ່ ເລີກງານມາກໍຍັງຝົນຢູ່ ຝົນໝົດມື້ໝົດຄືນເລີຍພີ່ນ້ອງ ປະມານນີ້ແຫຼະ ກ່ອນຈະມາຮອດລັດເທັກຊັສໄດ້ເນາະ. ສາວແຍງກໍດີອົກດີໃຈ ມາຮອດປຶບກໍບໍ່ເຮັດຫຍັງເລີຍ ເຂົ້າໄປໂຮເທວມາປ່ຽນເຄື່ອງປ່ຽນຂອງ ແລ້ວກໍເລີ່ມລຸຍເຂົ້າໄປງານເລີຍ. ໄປຮອດກໍ ໂອ້ 7 ໂມງເຄິ່ງ 8 ໂມງຍັງລະ ຈົນຊິເກືອບບໍ່ທັນງານ ແຕ່ມາຊ້າກໍຍັງດີກວ່າບໍ່ມານະພີ່ນ້ອງເນາະ. ນີ້ຈັ່ງໃດກໍຍັງທັນຢູ່ພີ່ນ້ອງ. ຫຼັງຈາກນັ້ນສາວແຍງກໍຈະລຸຍເຂົ້າງານ ແລ້ວເປັນແນວໃດເຮົາກໍໄປຕໍ່ໃນຄລິບໜ້າເດີພີ່ນ້ອງເດີ. ຝາກທຸກຄົນຕິດຕາມແດ່. ສາວແຍງກັບພະເອກກໍຈະເລີ່ມເຂົ້າໄປໃນງານ ກໍຈະຍ້ອນຝົນເຂົ້າໄປຫັ້ນແຫຼະພີ່ນ້ອງ ກໍຈະປະມານນີ້ລະ. ຫວັງວ່າຈະໄດ້ເຈີ FC ຫຼາຍໆຄົນຢູ່ໃນງານຫັ້ນເນາະ. ໂອເຄ ມາເຈີກັນໃໝ່ໃນຄລິບໜ້າເນີ. ໂອເຄ ບາຍບາຍ.